ມື້ນີ້ມາຢາມບ້ານຫ້ວຍດົງ ພໍດີແອເພິ່ນຂ້າເປັດຕ້ອນຮັບ ເຮັດເລືອດເປັດ ກິນສີມືໄທຫ້ວຍດົງ. ກິນກໍງາມຢູ່ແຫຼະ ບໍ່ມີເຮັດອະ. ເພິ່ນຂ້າງົວເດ້ ງົວ ເບິ່ງດູເລືອດກາມລະຕິ. ນີ້ ນີ້ ຄອມນີ້ກໍບໍ່ຕົກມັນນີ້ ສະບາຍ ກາມຮຽບຮ້ອຍເນາະທຸກຄົນ. ສະບາຍດີທຸກຄົນ ມື້ນີ້ມາພົບກັບນ້ອຍອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ນ້ອຍຈະພາທຸກຄົນມາຢາມພີ່ນ້ອງ ຫຼື ໄປຢາມໝູ່ຢູ່ທີ່ບ້ານຫ້ວຍດອງເນາະ ເຊິ່ງເປັນເຂດຫ່າງໄກສອກຫຼີກ ເສັ້ນທາງນີ້ໂຄດອວຍເລີຍທຸກຄົນ. ອັນນີ້ຖ່າຍເອົາບັນຍາກາດແຄມທາງ ຕາມທາງເນາະ ໃຫ້ທຸກຄົນມາເບິ່ງນຳກັນ. ອັນນີ້ມັນຈະເປັນບ້ານສົບເຈຍເນາະທຸກຄົນ. ເຮົາຢູ່ທາງເໜືອພຸ້ນລົງມາເນາະ ມາຮອດສົບເຈຍ ແລ້ວກໍຈະຂຶ້ນເມືອທາງບ້ານຫ້ວຍດອງ ເມືອຢາມໝູ່ຢາມພີ່ນ້ອງເນາະ. ອັນນີ້ຈະເປັນສະພາບບ້ານສົບເຈຍ. ເຮົາບໍ່ໄດ້ຖ່າຍຂ້າງໃນເນາະ ຖ່າຍພຽງແຕ່ແຄມທາງເທົ່ານັ້ນເນາະ. ບັນຍາກາດທຳມະຊາດເນາະທຸກຄົນ. ນີ້ ອັນນີ້ທາງຂຶ້ນ ແຍກຂຶ້ນທາງບ້ານຫ້ວຍດອງ ບ້ານຫ້ວຍເຈຍເນາະ ທາງນີ້ເນາະ. ເບິ່ງທາງນີ້ ໂອ້ຍ ສຸດຍອດເລີຍທາງ ເປັນທາງທີ່ມີນ້ຳເຊາະເຈື່ອນເນາະທຸກຄົນ ກໍເລີຍເປແນວນີ້ເນາະ. ນີ້ ນີ້ມັນລ້ານ ນີ້ ແຕ່ນ້ອຍນຳ ນີ້ ຍັງກ້ອງນີ້ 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 ມັນໝົດຕົງນີ້ ອະໄລເລື່ອງແຕ່ວ່າ ຍັງກ້ອງນີ້ ຍັງກ້ອງນີ້. ນີ້ ມຸກໄປກ່ອນເລີຍ ມຸກ ນີ້ ມຸກ ຜູ້ໃດນອນ ນອນນີ້ ຜູ້ໃດນອນ? ຕະມານອນນີ້ນີ້ ພຸ້ນ ຄືມັງນິວ. ຍັງຈື່ເຮືອນ ນະ ລູກຈື່ເຮືອນ ລູກບໍ່ສ້າງຂຶ້ນຕິ ສູງ ເຮືອນສູງ ເຮືອນນິວ ຕ້ອງຈັບນະ. ມີເຮືອນຊຽງນິວ. ນັ້ນຈັບ ໄມ່ມີ. ໂອ້ ຍົງ ຍົງແມວບໍ່ ຍົງແມວບໍ່? ເອົ້າ ມັນຄືວ່າເປັນອັນນີ້ ອັນນີ້ ສະໄປເດີແມນ ສີຂຽວ. ນີ້ຈັບ ຫູສ້າງທ້າຍ. ຂຶ້ນບໍ່? ຂຶ້ນໄດ້ສູງຂຶ້ນບໍ່? ມຸກແລ່ນນຳຊາຍຂຶ້ນນີ້ ຂຶ້ນບໍ່? ບໍ່ສ້າງຂຶ້ນນະ ຂຶ້ນໄປບໍ່? ບໍ່ສ້າງຂຶ້ນນະ ຂຶ້ນໄປຫາບັກນິວພຸ້ນ ນິວ ຮັບເອື້ອຍແດ່ ເອີຍ ຕະເປີ. ເຮືອນຄົນສະໄໝກ່ອນເນາະ ເພິ່ນມັກຕັ້ງເຮືອນສູງແບບນີ້ເນາະ ເຮັດບັນໄດສູງໆ. ຊິລອງເບິ່ງຢູ່. ເອີຍ ມັນອາຍ. ແມ່ເຮັດວຽກ. ອະລັນຍາກັບມຸກເອົາເຄື່ອງເກົ່າມາຢາຍຢູ່ພີ້ດອງ ເຄື່ອງເກົ່າມຸກ ເຄື່ອງເກົ່າອະລັນ ມາຢາຍ ມາຢາຍໃຫ້ພີ່ດອງເອົາເນາະ. ອັນໜຶ່ງອີຖ່າຍເຮັດຕະຫຼົກ. ນີ້ ອັນນີ້ຫຼານຊື່ນິວນີ້ນະ ສຽງນິວນະ ມຸກວ່າ ມຸກວ່າມັນສຽງນິວ. ອັນນີ້ຊື່ນາງມຸກພີບາເດີ. ນີ້ເດ້ ອະລັນ ອັນນີ້ມັນເຄື່ອງມຸກອະລັນ ເອົາມາຢາຍ. ມື້ນີ້ມາຢາມບ້ານຫ້ວຍດອງ. ເບິ່ງດູເລືອດກາມລະຕິ. ນີ້ ນີ້ ຄອມນີ້ກໍບໍ່ຕົກມັນນີ້ ສະບາຍ ກາມຮຽບຮ້ອຍເນາະທຸກຄົນ. ຮຽບຮ້ອຍ ໂອ້ ແໜ້ນເລີຍ. ສຸດຍອດ ມືບໍ່ທຳມະດາ ນີ້. ນີ້ຢູ່ຫຼັງເຮືອນແມ່ນຫ້ວຍເນາະ ຢູ່ແບບທຳມະຊາດ ຢູ່ຕິດກັບທຳມະຊາດ ມ່ວນຂະໜາດ ບັນຍາກາດ. ອັນນີ້ລູກສາວ ລູກສາວກົກ. ນີ້ ຕົກແຕ່ງຄັກ ສົດສູງເລີຍ ເຈົ້າຂອງເຮືອນ ເນາະ. ອຳລຳເລີຍ ອະລ່ອຍມາກ. ມື້ນີ້ມາຢາມແອລາຕິສຸກຢູ່ຫ້ວຍດອງ. ກິນເຂົ້າກ່ອນ ຢຸດຄລິບກ່ອນ ກິນເຂົ້າ.